ສີເພິ່ນກະ ອັນລູກຕິ່ງເພິ່ນນີ້ ເພິ່ນເຮັດສີແດງເດ້ພີ່ນ້ອງ. ເຮົາເວົ້າກັບບ່າວພອນວ່າມັນຊິເປັນສີສະແລັກ ຫຼືວ່າສີຕັບໝູເນາະ ແຕ່ວ່າບໍ່ແມ່ນພີ່ນ້ອງ ອອກສີແດງເນາະ. ໂອ້ ແມ່ບໍ່ເປັນຄົນເຮັດນ້ຳເຂົ້າປຸ້ນ? ເຮັດນ້ຳເຂົ້າປຸ້ນຊອຍ. ໂອ້ ນີ້ເຊຟພີ່ນ້ອງ ເຮັດນ້ຳເຂົ້າປຸ້ນ ບໍ່ຮູ້ວ່າຕົ້ມອີ່ຫຍັງອັນນີ້ກໍໄດ້. ຕົ້ມເຂົ້າຕົ້ມມັນນະ. ໂອ້ ອັນນີ້ເຂົ້າຕົ້ມເດີພີ່ນ້ອງ. ໃສ່ກ້ວຍບໍ່ແມ່ທາງໃນ? ບໍ່ ໂຕໜຶ່ງຫັ້ນເດ້ ວ່າຊິເອົາສອງໂຕ ໄດ້ໂຕດຽວນີ້. ເອີ ມັນມີໂຕດຽວ ເລີຍໄດ້ໂຕດຽວເນາະ. ສ້າງສີຕົວນີ້ເນາະ ຮັບຈົບເລີຍ. ໂຕພີ່ນ້ອງ ສຸດສ້າງ ສຸດແລ້ວເນາະ ມາໃສ່ໂຕນີ້ ໂອ້ ປວດໝົດ ໄດ້ຊົງໃໝ່ເລີຍມື້ນີ້. ເພິ່ນໃສ່ສາບສີເນາະ ດອກກໍໄດ້ ອັນນີ້ເຂົາເອີ້ນດອກດາວເຮືອງເນາະ ເອີ້ນຄືກັນເນາະ ຄືກັນ. ດອກດາວເຮືອງ ຖ້າເປັນອັນທາງໄທກໍໜ້າຈະເປັນດາວເຮືອງ ກໍວ່າແມ່ນເນາະ ດາວເຮືອງເນາະ. ພະແນກເຮັດກິນພີ່ນ້ອງ ພະແນກຂົ້ວໄກ່ເນາະ ໃຫ້ພີ່ນ້ອງເບິ່ງໃກ້ໆເດີພີ່ນ້ອງ ພີ່ນ້ອງເບິ່ງໃກ້ໆເນາະ. ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລະກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລະກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບເບິ່ງຮັບຊົມຢູ່ຕ່າງປະເທດນຳເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າພີ່ນ້ອງເອີຍເນາະ. ກະຄືມື້ນີ້ເຮົາເດີນທາງມາຮອດບ້ານລຳທວຍເນາະ ກໍຄືມາເຮືອນຂອງສອງແມ່ລູກເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຄືມື້ວານນີ້ບ່າວຫຼ້ານ້ອຍເມືອຜູກແຂນເນາະ ຫຼືວ່າຮັບຂວັນໃນເຮືອນເນາະພີ່ນ້ອງເນາະ. ນີ້ ຮັບຂວັນໃນເຮືອນ ແລ້ວກະໄດ້ກັບມາພີ່ນ້ອງ ກະມາຕອນຄ່ຳເນາະ ບໍ່ທັນ ອາດຈະບໍ່ທ່ວງບໍ່ທັນພິທົງພິທີທີ່ເພິ່ນເຮັດນີ້ ເຮົາບໍ່ທັນພີ່ນ້ອງເນາະ. ມາກະເພິ່ນຈັດເກືອບແລ້ວແລ້ວເນາະ ເພິ່ນເຮັດເກືອບແລ້ວ ແລ້ວກໍວ່າແມ່ນ ແຕ່ເຮົາຊິມາອັບເດດໃຫ້ພີ່ນ້ອງເບິ່ງນຳຫຼັງເນາະ ຂອງຢູ່ຂອງກິນກະພຸ້ນແຫຼະພີ່ນ້ອງ ຢູ່ທາງໃນພຸ້ນແຫຼະ. ຈັ່ງໃດກະເຮົາຊິເຂົ້າໄປເບິ່ງພີ່ນ້ອງ ໄປ ເຂົ້າໄປເບິ່ງກັນເລີຍພີ່ນ້ອງ. ຕອນນີ້ເຮົາກະຢືນຢູ່ໜ້າເຮືອນຂອງແມ່ຄຳຕາເປັນທີ່ຮຽບຮ້ອຍເນາະພີ່ນ້ອງ. ເພິ່ນກະທາສີເນາະ ມື້ນີ້ຊ່າງເພິ່ນທາສີພ້ອມພີ່ນ້ອງ ຂຶ້ນມື້ອື່ນທາມື້ນີ້ເລີຍເນາະ ເພື່ອຄວາມວ່ອງໄວພີ່ນ້ອງເອີຍ. ສີເພິ່ນກະ ອັນລູກຕິ່ງເພິ່ນນີ້ ເພິ່ນເຮັດສີແດງເດ້ພີ່ນ້ອງ. ເຮົາເວົ້າກັບບ່າວພອນວ່າມັນຊິເປັນສີສະແລັກ ຫຼືວ່າສີຕັບໝູເນາະ ແຕ່ວ່າບໍ່ແມ່ນພີ່ນ້ອງ ອອກສີແດງເນາະ ຫຼືວ່າເພິ່ນຊິລຳອີກບໍ່ ເຮົາກໍບໍ່ຮູ້. ອັນນີ້ໃຫ້ເບິ່ງກ່ອນເຮົາ ກ່ອນເຮົາຊິໄປເບິ່ງພາບບັນຍາກາດໃນມື້ຕຽມງານເນາະ ເຮົາກໍຊິພາພີ່ນ້ອງເບິ່ງອ້ອມໆເຮືອນກ່ອນເນາະ ເພາະວ່າເພິ່ນມີບ່ອນຫຼາຍຢ່າງທີ່ເພິ່ນປັບປຸງພີ່ນ້ອງເອີຍເນາະ. ອັນດັບແລກກໍຄືສີຫັ້ນແຫຼະເນາະ ເຂົ້າສວນເພິ່ນ ເພິ່ນບໍ່ໃຫ້ຕິພີ່ນ້ອງ ຂໍເຂົ້າເດີ ເອີ ເຂົ້າໂລດ. ໂອ້ ຂອບໃຈຫຼາຍໆ ຂໍເອງ ຂໍເອງພີ່ນ້ອງເອີຍ. ນີ້ ອັນນີ້ຄືເພິ່ນທາ ອັນນີ້ເປັນຂ້າງໃຕ້ເນາະ ຫຼືວ່າຂ້າງສວນກ້ວຍກໍວ່າແມ່ນພີ່ນ້ອງນີ້ ພີ່ນ້ອງ ຂ້າງສວນກ້ວຍກໍວ່າແມ່ນເນາະ. ມາພີ່ນ້ອງ ບ່ອນເຮົາເຂົ້າມາ ອັນນີ້ເປັນທາງຂ້າງແຄບ ກະຕາມທີ່ໄດ້ໃຫ້ສຳພາດໄວ້ເນາະ ກໍຄືເຮົາວ່າໄວ້ຕັ້ງແຕ່ຄລິບກ່ອນໆ ຂອບເພິ່ນຈະເຮັດສີແດງກັບສີຂາວພີ່ນ້ອງ ແຕ່ວ່າເຮົາມານີ້ບໍ່ເຫັນສີຂາວເດ້ພີ່ນ້ອງ ເຫັນແຕ່ສີແດງເນາະ. ເຊິ່ງສີຂາວເຮົາບໍ່ຮູ້ວ່າເພິ່ນຊິໄປທາໃສເນາະ ຫຼືວ່າເປັນຈັ່ງໃດລະ ເຮົາກໍບໍ່ທັນໄດ້ສອບຖາມອັນທາງທີມງານ. ທີມງານກະມີບ່າວພອນ ບ່າວຫຼ້າ ສາຍບຸນ ແລ້ວກະບ່າວນ້ອຍເນາະ ທີ່ເພິ່ນຢູ່ ຄືບ່າວຫຼ້ານ້ອຍກັບບ່າວສັນຍານີ້ກັບບ້ານພີ່ນ້ອງ ຫາກະກັບມາ ຍັງບໍ່ຮູ້ອັນເລື່ອງຮູ້ລາວຫຍັງຊ້ຳທີນີ້ເນາະ ບໍ່ຮູ້ຊ້ຳວ່າຂາດເຂີນອີ່ຫຍັງເນາະ ແຕ່ວ່າຄົນມາຊ່ອຍງານກໍຫຼາຍໆພີ່ນ້ອງ ຄົນມາຊ່ອຍວຽກຊ່ອຍງານເນາະ. ຢູ່ເທິງກໍມີພີ່ນ້ອງເອີຍເນາະ ຢູ່ເທິງກໍເປັນພະແນກກັນຜູ້ເຖົ້າຜູ້ແກ່. ຖາມວ່າຜູ້ເຖົ້າຜູ້ແກ່ເພິ່ນມາຫຍັງ ກະຕາມຮີດຄອງປະເພນີ ກະມາຫຍິບຂັນໝາກເບັງພີ່ນ້ອງເອີຍ ມາເຮັດພາຄົງພາຂວັນເນາະ ກໍຄືມື້ອື່ນເພິ່ນຊິຜູກແຂນພ້ອມ ກໍຄືຮັບຂວັນຫັ້ນແຫຼະພີ່ນ້ອງເນາະ. ນີ້ ໂອ້ ແລ້ວກະຊິພາມາເບິ່ງທາງຂ້າງທີ່ເຮົາເຄີຍເບິ່ງແຕ່ລະເທື່ອພີ່ນ້ອງເອີຍ ແຕ່ວ່າຮອບນີ້ເພິ່ນນັ້ນໃສ່ອັນແພບັດກາງແມ່ນຮຽບຮ້ອຍແລ້ວພີ່ນ້ອງ. ຄືແມ່ເພິ່ນຈະບໍ່ໄດ້ນອນຢູ່ລຸ່ມແລ້ວລະເນາະ ຫຼັງຈາກມື້ອື່ນນີ້ກໍຈະຂຶ້ນນອນເທິງແລ້ວ ແຕ່ວ່າມື້ແລງນີ້ໜ້າຈະບໍ່ໄດ້ນອນງ່າຍແລ້ວພີ່ນ້ອງເນາະ ໄປຕຽມງົງຕຽມງານຫັ້ນແຫຼະ. ອນນີ້ຊ່າງເພິ່ນກໍຍັງຢູ່ເທິງເນາະ ຊ່າງເພິ່ນຢູ່ເທິງພີ່ນ້ອງ. ເຮົາຊິພາທົວງານກ່ອນ ຈັ່ງຊິຂຶ້ນເທິງເນາະ. ເຂົ້າມາເບິ່ງກ່ອນ. ໂອ້ ມື້ນີ້ແມ່ເພິ່ນນັ້ນກໍມາຊ່ອຍງານເນາະ. ສະບາຍດີເດີແມ່. ສະບາຍດີ. ໂອ້ ຜູ້ນັ້ນມາແຕ່ເຮືອນອ້າຍດອນພຸ້ນນະ. ແມ່ນ. ເຮັດນ້ຳເຂົ້າປຸ້ນບໍ່? ໂອ້ ແມ່ບໍ່ເປັນຄົນເຮັດນ້ຳເຂົ້າປຸ້ນ? ເຮັດນ້ຳເຂົ້າປຸ້ນຊ່ອຍ. ໂອ້ ນີ້ເຊຟພີ່ນ້ອງ ເຮັດນ້ຳເຂົ້າປຸ້ນ ບໍ່ຮູ້ວ່າຕົ້ມອີ່ຫຍັງອັນນີ້ກໍໄດ້. ຕົ້ມເຂົ້າຕົ້ມມັນນະ. ໂອ້ ອັນນີ້ເຂົ້າຕົ້ມເດີພີ່ນ້ອງ. ໃສ່ກ້ວຍບໍ່ແມ່ທາງໃນ? ໂອ້ ອັນນີ້ນ້ຳເຂົ້າປຸ້ນ. ຢາກເຫັນຕອນປາພີ່ນ້ອງ. ອັນນີ້ຄືຕອນປາເນາະ. ໂຕປາເສິກອອກແລ້ວເດ້. ເສິກອອກແລ້ວບໍ່ປາ? ແມ່ນ ເສິກອອກ. ໂອ້ ຫອມແລ້ວໄດ໋ນີ້. ອະໄລ ຕົກຝົນອີກແຫຼະ. ໂອ້ ພີ່ນ້ອງເອີຍ ຝົນຕົກເນາະ. ໂອ້ ເຮືອນແມ່ຄຳຕານີ້ຊຸ່ມເຢັນຂະໜາດເນາະ. ຊຸ່ມເຢັນຂະໜາດ ມື້ຊິຂຶ້ນເຮືອນໃໝ່ກໍຍັງຝົນຕົກພີ່ນ້ອງເອີຍເນາະ. ໂອ້ ຈັກຊິເຫັນຫຼືບໍ່ ມິດຝົນກໍໜ້າຈະບໍ່ເຫັນດອກເນາະ. ໂອ້ ຄົນມາຊ່ອຍເພິ່ນຫຼາຍເນາະແມ່ເນາະ. ຫຼາຍ ຢູ່ແຮງຫຼາຍເລີຍ ພີ່ນ້ອງ. ມີທັງອັນຜູ້ເຖົ້າຜູ້ແກ່ ຜູ້ຍິງຜູ້ຊາຍ ໜຸ່ມສາວຫ້າວຫັນກໍວ່າແມ່ນພີ່ນ້ອງ. ທາງນັ້ນເພິ່ນຈະຄົວໄກ່ ເພິ່ນຈະຄົວໄກ່ຜູກແຂນຫັ້ນແຫຼະ. ແຕ່ວ່າເຮົາບໍ່ໄດ້ອອກໄປທາງນອກດອກພີ່ນ້ອງ ເພາະວ່າຝົນຕົກ. ເຮົາຊິໃຫ້ເບິ່ງທາງໃນກ່ອນເນາະ. ໂອ້ ອັນນີ້ປາເນາະ ເຮັດນ້ຳເຂົ້າປຸ້ນ. ປາກໍໄດ້ໂຕດຽວ ບໍ່ມີ ຍັງຖ້າເອົາ. ເອົາ ໃນນີ້ບໍ່ມີບໍ່ ໃນນີ້? ໝົດແລ້ວ. ໂອ້ ສັ່ງໄວ້ ແຕ່ວ່າຜູ້ເຈົ້າຂອງບໍ່ຢູ່ ແລ້ວເຂົາຂາຍ ຜູ້ຢູ່ເຮືອນບໍ່ຮູ້ວ່າເຂົາຈອງໄວ້. ອັນນີ້ກໍຄືປາເຂົາຈອງແລ້ວບໍ່? ອັນນີ້ປາເຂົາຈອງແລ້ວບໍ່ນີ້? ບໍ່ ໂຕໜຶ່ງຫັ້ນເດ້ ວ່າຊິເອົາສອງໂຕ ໄດ້ໂຕດຽວນີ້. ມັນມີໂຕດຽວ ກໍເລີຍໄດ້ໂຕດຽວເນາະ. ຝົນຕົກພີ່ນ້ອງເອີຍ. ໄປ ພາໄປເບິ່ງອັນທາງນອກຕໍ່ບັດນີ້. ໂອ້ ຕອນນີ້ຊ່າງຢູ່ເທິງພີ່ນ້ອງເອີຍ ຊິພາຂຶ້ນໄປເມືອເທິງແຫຼະ ເພາະວ່າຢູ່ລຸ່ມຝົນຕົກເນາະ. ອັນນີ້ອ້າຍແກ້ວກໍມາສົ່ງຂອງກັບແມ່ຄຳຕາໄປຕຽມຫອຍ ເພື່ອເປັນຂອງເຮືອນຂອງຊານເພິ່ນຫັ້ນແຫຼະ. ຂໍອະນຸຍາດຂຶ້ນເທິງກ່ອນພີ່ນ້ອງເອີຍ. ປາດໂທ້ ຂຶ້ນມາເທິງບາດນີ້ພີ່ນ້ອງ. ສີນີ້ຍັງໃໝ່ໆເລີຍນີ້ ເຂົາເອີ້ນວ່າສີໂຕນຫາງກໍວ່າແມ່ນ. ກ່ອນອື່ນສະຫວັດດີ ສະບາຍດີເດີຊ່າງ. ໂອ້ ຊ່າງສີຕົວນີ້ເນາະ ຮັບຈົບເລີຍ. ໂຕພີ່ນ້ອງ ຊຸດຊ່າງ ສຸດແລ້ວເນາະ ມາໃສ່ຕົວນີ້ ໂອ້ ປວດໝົດ ໄດ້ຊົງໃໝ່ເລີຍມື້ນີ້. ໂອ້ ເຮັດວຽກອັນນີ້ໄດ້ຊົງໃໝ່ເລີຍເນາະຊ່າງເນາະ. ພີ່ນ້ອງ ຂອງເຮືອນຂອງຊານຂຶ້ນມາແລ້ວເນາະ. ຢູ່ລຸ່ມກະມີອ້າຍແກ້ວ ແລ້ວກະຄອບຄົວ ແລ້ວກະບ່າວຫຼ້າເນາະ ບ່າວຫຼ້າສາຍບຸນເພິ່ນເນາະ ຢູ່ລຸ່ມ. ຄືເພິ່ນຊິພາແມ່ເພິ່ນໄປຊື້ຂອງນັ້ນແຫຼະພີ່ນ້ອງ ແມ່ນບໍ່ແມ່? ໂດຍ. ຍັງບໍ່ທັນໄດ້ສະບາຍດີແມ່ ແຕ່ແມ່ຍັງຫຍຸ້ງຢູ່ພີ່ນ້ອງ. ສະບາຍດີເດີແມ່. ໂດຍ ໂດຍ. ປາດໂທ້ ຈັ່ງແມ່ນຫຍຸ້ງເນາະ. ໂອ້ ອັນນັ້ນໄກ່ຢູ່ລຸ່ມ ຈັກໜ້ອຍຮະ ຊິໄປເຮັດໜ້າທີ່ເຮົາແຫຼະພີ່ນ້ອງ. ເຮົາໃຫ້ສັນຍາກັນໄວ້ແລ້ວເດ້. ອັນນີ້ເອົາໄວ້ນີ້ກ່ອນບໍ່ ອັນນີ້? ຈັກກະຝົນຊິສະເຂົ້າບໍ່ຈັກ. ເຂົ້າໃນບໍ່? ວ່າຢູ່ ຢ້ານຝົນສາດນີ້ເນາະ. ໂອ້ ເພິ່ນຍັງຊິຂຶ້ນມາເນາະ. ຝົນຕົກເນາະ. ຂອງກະຊິປະມານນີ້ເນາະ. ຊິພາໄປເບິ່ງອັນບ່ອນເພິ່ນຫຍິບຂັນໝາກເບັງເນາະ. ເຮົາກໍບໍ່ເຄີຍເບິ່ງຈັກເທື່ອ. ໂອ້ ນີ້ພີ່ນ້ອງ. ກ່ອນອື່ນກໍສະບາຍດີເດີເອື້ອຍ. ເອື້ອຍອັນເຮັດເອງເລີຍບໍ່ນີ້? ແມ່ນ. ໂອ້ ນັ່ງເຮັດແນວນີ້ຜູ້ດຽວບໍ່ນີ້? ເຮັດຜູ້ດຽວ. ວ້າ ເອົາເວີຍ ງາມເດ້ລະເນາະ. ອັນນີ້ເປັນອັນພາຂວັນແມ່ນບໍ່? ແມ່ນ. ພາຂວັນຂອງແມ່ຄຳຕາກັບຜູ້ໃດລະບັດ? ແມ່ນາ ກັບນ້ອງແນນາ. ໂອ້ ຄິດວ່າກັບອ້າຍດອນ ບໍ່ແມ່ນ ບໍ່ແມ່ນເນາະ. ອ້າຍດອນມາຮ່ວມກັນດີນະ. ເພິ່ນຊິມາໄດ໋ເອື້ອຍ ເພິ່ນຊິມາເນາະ. ມື້ອື່ນມາ. ມຸມນີ້ບໍ່ແຈ້ງ ເຂົ້າໄປທາງໃນໄດ້ບໍ່? ຊິເຂົ້າໄປທາງໃນ ໄດ້ມຸມແຈ້ງໆ ພີ່ນ້ອງ. ໂອ້ ມີອັນຄັນຫົງຄັນຫາເພິ່ນມາວາງຂອບຮຽບຮ້ອຍເນາະ. ເຫັນບໍ່ ເຮັດ ນີ້ ສີບໍ່ທັນແຫ້ງ ຢຽບເອົາກ່ອນ. ເກັບລາຍລະອຽດໃຫ້ເດີ ເອົາສີມາທັບເລີຍເດີ ເອົາສີ ເຈົ້າຊິເອົາສີ ເພິ່ນໃສ່ຊາບຊີເນາະ ດອກກໍໄດ້ ອັນນີ້ເຂົາເອີ້ນດອກດາວເຮືອງເນາະ ເອີ້ນຄືກັນເນາະ ຄືກັນ ດອກດາວເຮືອງ ຖ້າເປັນອັນທາງໄທກໍໜ້າຈະເປັນດາວເຮືອງ ກໍວ່າແມ່ນເນາະ ດາວເຮືອງເນາະ ດາວເຮືອງ ມັນຊິແໜ້ນຂຶ້ນໄດ໋ເນາະ ໂອ້ ມີເຂົ້າພ້ອມບໍ່ທາງໃນ? ມີເດ້ ແຕ່ວ່າມັນລົ້ມ ອັນນີ້ເປັນເມັດເຂົ້າສານເດ້ພີ່ນ້ອງ ເມັດເຂົ້າສານເນາະ ນັ່ງເຮັດແຕ່ຖຽງຜູ້ດຽວ. ຮອດຍອດເປັນທີ່ຮຽບຮ້ອຍພີ່ນ້ອງ ນີ້ ຝ່າຍຜູກຄົງຜູກແຂນກໍຕຽມ ຝ່າຍຜູກແຂນກໍໜ້າຊິສອດໃສ່ແຖວນີ້ແຫຼະເນາະ ແມ່ນ ພໍບໍ່ສ່ຳນີ້ຄິດວ່າ ຈັກວ່ານະ ຈັກຊິພໍຈັກບໍ່ ຫຼາຍຄົນ ໄດ້ບໍ່ເນາະ 100 ກວ່າເສັ້ນ ໜ້າຊິໄດ້ຢູ່ດອກເນາະ 100 ກວ່າເສັ້ນ ກໍຜູ້ນັ້ນຜູກຜູ້ນີ້ ຜູ້ນີ້ຜູກຜູ້ນັ້ນ ກໍຊິໝົດຄືກັນເດ້ພີ່ນ້ອງ ບໍ່ພໍນະ ບໍ່ພໍເນາະ ເພາະວ່າບາງເທື່ອຄົນຫຼາຍເນາະ ເນາະ ຝ່າຍຜູກແຂນ ແລ້ວເຮົາກໍມາ ຫາກໍມາຮອດຄືກັນ ກັບມາແຕ່ບ້ານພຸ້ນແຫຼະ ເພິ່ນທາສີ ອັນຊ່າງກໍທາສີເລີຍບໍ່ນີ້? ທັງອັນຕຽມງານກໍຕຽມ ຊ່າງກໍທາສີເນາະ ສາລະພັດ ເລັ່ງ ເລັ່ງຂະໜາດ ຝົນກໍພໍຝົນ ຢາກມາຕົກຊ່ອຍເດ້ນີ້ ບໍ່ວ່າແຕ່ຄົນພີ່ນ້ອງເອີຍ ເທວະດາກໍພໍເທວະດາ ເພິ່ນຢາກຊ່ອຍເນາະ ຊ່ອຍຊຸ່ມຊ່ອຍເຢັນກໍວ່າແມ່ນ ໂອ້ ຈູງຄວາຍມາໃຫ້ເລີຍບໍ່ນະ? ປາດໂທ້ ຊ່າງເພິ່ນກໍກຳລັງເລັ່ງມື ເກັບງານໃຫ້ລຽບຮ້ອຍພີ່ນ້ອງ. ເຮົາບໍ່ທັນໄດ້ເຂົ້າຫ້ອງເດ້ເນາະພີ່ນ້ອງເນາະ ເຂົ້າໄປເບິ່ງກ່ອນຈັກຄາວພີ່ນ້ອງເອີຍ. ປັບ ປາດໂທ້ ນີ້ພີ່ນ້ອງ ເພິ່ນທາແລ້ວລຽບຮ້ອຍ ຂ້າງນີ້ກໍໄດ້ເນາະ. ກະພາບໃນມື້ນີ້ກະຊິມີຕັ້ງແຕ່ພາບອັນຕຽມງານເດີພີ່ນ້ອງເນາະ ເພາະວ່າມື້ອື່ນນີ້ເພິ່ນຈະໄດ້ຂຶ້ນເນາະ ຢ້ານມັນບໍ່ເສັດສັບລຽບຮ້ອຍເນາະ. ຈັກໜ້ອຍກະ ບ່າວຫຼ້ານ້ອຍກະຊິໄດ້ລົງໄປອັນຄົວໄກ່ຜູກແຂນເນາະ ກໍຄືມື້ວານນີ້ທີ່ເຮົາອັນລົມກັບແມ່ຄຳຕາເພິ່ນເນາະ ກໍຄືວ່າທາງນີ້ເພິ່ນບໍ່ມີຄົນຄົວ ຫຼືວ່າເພິ່ນຄົວບໍ່ເປັນຫັ້ນນະພີ່ນ້ອງ ຄົວເປັນແຕ່ວ່າມັນອັນ ມັນຢາກ ເຂົາເອີ້ນວ່າຢາກຈີກຢາກໄອ້ຊັງຫັ້ນແຫຼະເນາະ ມັນຈະບໍ່ງາມ ກໍເລີຍອັນທາງບ່າວຫຼ້ານ້ອຍອາສາຊິລົງໄປຄົວໃຫ້ເພິ່ນພີ່ນ້ອງ ຈັກໜ້ອຍພຸ້ນແຫຼະເນາະ ໃຫ້ເພິ່ນນັ້ນຫຼົກຄົນນັ້ນ ລວກຄົນແລ້ວກໍຫຼົກໃຫ້ມັນລຽບຮ້ອຍ ແລ້ວເຮົາຈັ່ງຊິໄດ້ລົງໄປຄົວເນາະພີ່ນ້ອງ. ແຕ່ຕອນຄົວເຮົາອາດຈະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ອາດຈະໄດ້ຖ່າຍແບບສ່ຽວໆ ເພາະວ່າອັນທາງຢູທູບເພິ່ນໜ້າຈະຫ້າມເນາະ. ຊ່າງເພິ່ນກໍກັບແລ້ວເນາະ ເອົາແລ້ວ ນ້ອງແນນນາ ສະບາຍດີເດີ ສະບາຍດີ ນ້ອງແນນນາ. ໂອ້ ນ້ອງແນນນານີ້ ສ່ຳຊິກິນວັນນີ້ເນາະ. ໂດຍ. ກິນໃນພາສາບລູນີ້ເຂົາວ່າແນວໃດກິນນີ້? ຈ້າ. ຈ້າບໍ? ໂດຍ. ເປັນນາມນີ້ໄດ໋ ນາມເຂົາເອີ້ນວ່າແນວໃດ? ນາມ ກິນນາມ ຮະ? ງວຍເດີ. ງວຍເດີ ງວຍເດີເນາະ. ນ້ອງແນນນາຊິເອົາຕົວໃດອັນນີ້? ເອົາຕົວໃດກໍໄດ້ ມາເລືອກເອົາ ມາເລືອກເອົາ ເລືອກເອົາ ຊິເອົາຕົວໃດ? ຕົວໃດງາມຄິດວ່າ? ຕົວນີ້. ຕົວນີ້ບໍ່ງາມ? ໂດຍ. ສີຊົມພູກັບອັນສີຟ້ານີ້ ສີຊົມພູງາມກວ່າ. ໂດຍ. ເປັນຈັ່ງໃດ ຕື່ນເຕັ້ນຢູ່ບໍ່? ມື້ອື່ນຊິຂຶ້ນຈັ່ງໃດ? ໂດຍ. ຕື່ນເຕັ້ນບໍ່? ມື້ຄືນນີ້ນອນໃສນ້ອງແນນນາ? ນອນໃນຫັ້ນບໍ່? ໂດຍ. ນ້ອງເພິ່ນນອນໃນຫັ້ນຄືເກົ່າ. ມື້ຄືນນີ້ຝົນຕົກບໍ່? ບໍ່. ໂອ້ ດີໆ ຝົນບໍ່ຕົກ. ຄັນຝົນຕົກນີ້ນ້ອງຈັກຊິໄປຢູ່ໃສເນາະ. ໂດຍ. ເບິ່ງສີໜ້າເພິ່ນກໍຄືດີໃຈເດ້ພີ່ນ້ອງເອີຍ. ຄືບໍ່ໄປໂຮງຮຽນມື້ນີ້? ອາຈານອອກກ່ຽວເຂົ້າ. ອາຈານອອກກ່ຽວເຂົ້າ. ໂອ້ ແລ້ວພີ່ນ້ອງ ຖືວ່າໄດ້ເລື່ອງເນາະ. ຂອບໃຈຫຼາຍໆເດີນ້ອງແນນນາ. ໂດຍ. ໄປພີ່ນ້ອງ ສຳຫຼວດງານຕໍ່. ໂອ້ ຊ່າງນີ້ກະເກັບລາຍລະອຽດຢູ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ ສາຍຟົງສາຍໄຟນີ້ກະບໍ່ໄດ້ຍັງພີ່ນ້ອງ ເພິ່ນເຮັດໝົດເນາະ. ຖ້າອັນເຂົາເອີ້ນເກັບລາຍລະອຽດເດ້ເນາະ ທຸກຢ່າງຕ້ອງລະອຽດພີ່ນ້ອງ. ອັນນີ້ເດ້ຊ່າງ? ສີຂາວ. ໂອ້ ເພິ່ນຊິຕາບເນາະ. ຕ່ສີຂາວນີ້ໄດ້ທາເດ້ເນາະ ແຕ່ໄດ້ທານຳຫຼັງພີ່ນ້ອງ. ປາດໂທ້ ແນມມາບັກໃກ້ໆນີ້ງາມເດ້ພີ່ນ້ອງເອີຍເນາະ ແນມມາໃກ້ນີ້ງາມ. ຊິໄປລົງລຸ່ມຕໍ່ພີ່ນ້ອງ ວັນນີ້ໄປ. ເທິງຢູ່ບໍ່ ອັນນັ້ນໄຟນະ ໃສ ວ່າໃສ່ຕູ້ເທິງຢູ່ບໍ່ໄຟ ເທິງແລ້ວເນາະ. ຈັ່ງວ່າເດີ ຊິຕໍ່ມາຈາກທາງສາງ ຊິຕັດສັງກະສີ. ຊິອັນເອົາສາຍໄຟລົງໄປຕັດສັງກະສີເນາະນີ້. ໂດຍ ຊິລົງໄປມາລຸ່ມຕໍ່ພີ່ນ້ອງ ໄປ. ພະແນກເຮັດກິນພີ່ນ້ອງ ພະແນກຄົວໄກ່ເນາະ. ມາ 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 ໃຫ້ພີ່ນ້ອງເບິ່ງໃກ້ໆເດີພີ່ນ້ອງ ໃຫ້ພີ່ນ້ອງເບິ່ງໃກ້ໆເນາະ. ເຮົາເບິ່ງຄົວໄກ່ລຽບຮ້ອຍ ເຮົາກໍຊິມາເບິ່ງອັນຊ່າງເພິ່ນເຮັດຕໍ່ເນາະ. ຊ່າງກໍພໍຊ່າງແຫຼະພີ່ນ້ອງເອີຍ ເມົາຄືກັນເນາະ ທັງຄົນຕຽມງົງຕຽມງານ ທັງຊ່າງກໍເມົາຄືກັນເນາະ ທີມງານກໍແລ່ນວຸ້ນໆ ພີ່ນ້ອງເອີຍເນາະ ເພື່ອຕຽມງານໃຫ້ແມ່ເພິ່ນ ຢາກໃຫ້ມັນເສັດສັບເນາະ. ປາດໂທ້ ຄຶກຄື້ນເຕີບເດ້ພີ່ນ້ອງ ຂະໜາດອັນບໍ່ທັນໄດ້ຮອດມື້ເດ້ນີ້ເນາະ ຍັງຕື່ນເຕັ້ນແທນເພິ່ນລະ. ຖ້າເກີດຮອດມື້ນີ້ ເປີຍ ພີ່ນ້ອງເອີຍ ຢາກໃຫ້ພີ່ນ້ອງເຫັນພາບບັນຍາກາດໃກ້ໆເນາະ ຮູ້ສຶກດີໃຈແທນແມ່ເພິ່ນພີ່ນ້ອງ. ພຸ້ນແຫຼະ ເຮົາຊິໄດ້ອັນໄປເບິ່ງເຂົາເຮັດນ້ຳເຂົ້າປຸ້ນ ແລ້ວກໍຄົວໄກ່ຫັ້ນແຫຼະພີ່ນ້ອງເນາະ. ບັນຍາກາດໃນງານໃນມື້ນີ້ ອັນນີ້ເພິ່ນສັງກະສີນີ້ເພິ່ນຊິຕັດເດ້ພີ່ນ້ອງເນາະ ເພິ່ນຊິຕັດ ແຕ່ເຮົາກໍບໍ່ຮູ້ວ່າເພິ່ນຊິຕັດເຮັດຫຍັງເນາະ. ເພິ່ນໜັກຊິມີອັນບ່ອນເຮັດແຫຼະພີ່ນ້ອງເອີຍເນາະ. ກໍຄືບ່ອນນີ້ ບໍລິເວນນີ້ກໍຊິອະທິບາຍເພີ່ມເນາະພີ່ນ້ອງ ກໍຄືບ່ອນບໍລິເວນນີ້ກໍຊິເປັນບ່ອນແຂກຢູ່ເນາະ ຫຼືວ່າແຂກມາຮ່ວມວົງຮ່ວມງານນີ້ ເພິ່ນຈະຮັບປະທານອາຫານຢູ່ແຖວນີ້ເນາະ. ກໍຄືຖ້າເກີດຊິເຊົ່າເຕັນມານີ້ກໍ ຄືຈັ່ງວ່າບໍ່ຢາກມີງົບກໍວ່າແມ່ນພີ່ນ້ອງເອີຍເນາະ ກໍເລີຍໃຊ້ແບບນີ້ໄປກ່ອນເນາະ. ນີ້ແຫຼະພີ່ນ້ອງ ເຮືອນເພິ່ນ. ໄປ ເຂົ້າໄປເບິ່ງຂະບວນການການເຮັດນ້ຳເຂົ້າປຸ້ນຕໍ່ບັດນີ້. ຮອດຂັ້ນໃດແຫຼະ? ໂອ້ຍ ສະບາຍດີເດີແມ່. ສະບາຍດີ. ໂດຍ ໂດຍ ໂອ້ຍ ນັ່ງກ່ອນພີ່ນ້ອງເອີຍ. ປະສົມແລ້ວບໍ່ແມ່ນີ້ຮະ? ບໍ່ ອັນນີ້ຕຳອັນນັ້ນ ກ້າງ. ໂອ້ ຕຳກ້າງ ໃສ່ແບບນີ້ບໍ່ ຫຼືວ່າເອົາກ້າງອອກ? ໂອ້ ນຶກວ່າໃສ່ແບບນີ້ດອກ ໂທ້. ຕຳອັນນັ້ນ ກ້າງມັນເດ້ ແລ້ວກໍເອົາແນວຕອງ ເອົານ້ຳມັນເດ້ ແນະ ນ້ຳມັນມັນ. ເພິ່ນຍັງຊິໄດ້ຕອງໄດ໋ພີ່ນ້ອງເນາະ. ຄັນໄປໃສ່ແບບນີ້ໝົດນີ້ກໍ ຫ້ວຍ ໄດ້ຍຳກໍຫຼາຍເຕີບແລ້ວເນາະແມ່ເນາະ. ກໍຊິຄາຄໍແລ້ວ. ໄດ້ຍຳກໍຫຼາຍເຕີບແລ້ວພີ່ນ້ອງ. ຕົ້ມແຕ່ເຫິງແລ້ວອັນນີ້ ອັນເຂົ້າຕົ້ມນີ້ໄດ໋ ຍັງບໍ່ສຸກເນາະ. ມີເຂົ້າຕົ້ມ ເຂົ້າຕົ້ມ ເຂົ້າປອກ ເຂົ້າປຸ້ນນະພີ່ນ້ອງເນາະ. ອັນນີ້ກໍທາງຝ່າຍຊາຍມາຊ່ອຍງານເນາະ. ໂອ້ ອົບອຸ່ນພີ່ນ້ອງ. ໄກ່ກໍຈະເປັນໄກ່ຜູກຄໍຕໍ່ແຂນແຫຼະພີ່ນ້ອງເນາະ. ທາງທີມງານກໍທະຍອຍກັນມາແລ້ວ ແລ້ວກໍທະຍອຍກັນກັບແດ່ກໍມີເນາະ. ເມື່ອອັນເຮັດວົງເຮັດວຽກເພິ່ນຫັ້ນແຫຼະພີ່ນ້ອງ. ໄປສອບຖາມທາງອ້າຍແກ້ວແຫຼະພີ່ນ້ອງເນາະ. ຄອບຄົວອ້າຍແກ້ວກໍມາເບິດຄູ່ຄົນພີ່ນ້ອງເອີຍ. ໂອ້ ມີທັງອັນ ອໍນິວບໍ ມີທັງອໍນິວ ບ່າວດິວເນາະ ແລ້ວກະລູກຊາຍເພິ່ນພີ່ນ້ອງ ບ່າວຫຳແຫຼເນາະ. ກະມີອັນຊາວເອັມກັບແມ່ຍັງບໍ່ທັນມາເນາະ. ແມ່ນ. ກ່ອນອື່ນກະສະບາຍດີເດີອ້າຍແກ້ວ ສະບາຍດີ. ໂອ້ ອ້າຍແກ້ວ ອັນມາແຕ່ດົນລະບໍ? ແມ່ນ. ມາສົ່ງເພິ່ນເຄື່ອງຂອງ ມາສົ່ງເຄື່ອງຂອງເພິ່ນ. ໂດຍ. ຄືເມື່ອກີ້ເຮົາໄປພໍ້ກັບອ້າຍແກ້ວຢູ່ຕະຫຼາດເນາະ. ໂດຍ. ພໍ້ກັນຢູ່ພຸ້ນແຫຼະ ຕະຫຼາດຈຸດສຸມພຸ້ນແຫຼະພີ່ນ້ອງ. ໂດຍ. ເຮົາກໍເລີຍແລ່ນກ່ອນເພິ່ນ ເພິ່ນຂັບລົດໄຖມາເນາະ. ໂດຍ. ເພິ່ນຊ່ອຍເຫຼືອກັນແຫຼະພີ່ນ້ອງເນາະ. ໂດຍ. ກະແບບເກົ່າແບບດຽວເລີຍເນາະອ້າຍແກ້ວເນາະ. ໂດຍ ແມ່ນ. ຄົນນັ້ນ ເຈົ້າດຽວ ເຈົ້າດຽວ ໂດຍ ກໍຄືວ່າອັນ ເພິ່ນກໍບໍ່ເຄີຍມີ ກໍຄືວ່າແມ່ນເນາະ. ໂດຍ ແມ່ນ. ກໍແບບດຽວກັນແຫຼະພີ່ນ້ອງເອີຍ ກໍ ແບບດຽວກັນນັ້ນແຫຼະ. ໂດຍ ໄປໃສກໍຊິເຫັນນະ. ໂດຍ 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 ກັບນ້ອງຕຸ້ຍກໍຊິເປັນບັນຍາກາດອັນດຽວກັນເນາະ. ໂດຍ ກໍຄືນ້ອງຕຸ້ຍນີ້ກໍອ້າຍແກ້ວເປັນຄົນອັນຂົນຂອງເຄື່ອງເຮືອນຂອງຊານໄປໃຫ້ເນາະ. ໂດຍ. ໂດຍ ຈັ່ງໃດກໍດີອົກດີໃຈນຳເອື້ອຍເພິ່ນ ນຳແມ່ເພິ່ນເນາະ. ໂດຍ ດີໃຈ. ໂອ້ ໂດຍ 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 ເພິ່ນມາທັງລູກທັງເຕົ້າພີ່ນ້ອງເອີຍ ອ້າຍແກ້ວກໍໄດ້. ຈັ່ງໃດກໍຂອບໃຈເດີອ້າຍແກ້ວເດີ. ໂດຍ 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 ໄປ ເຮົາຊິພາພີ່ນ້ອງໄປເບິ່ງງານຕໍ່ພີ່ນ້ອງບາດນີ້. ນີ້ແຫຼະ ຕໍ່ເນາະ. ທາງຊ່າງເພິ່ນກໍຕັດບາດນີ້ ທາງຊ່າງເພິ່ນກໍຕັດເນາະ. ຂຶ້ນໄປເບິ່ງຊ່າງຕັດກ່ອນພີ່ນ້ອງ. ໂອ້ ເປັນອີສັງນະ? ປາດໂທ້ ແຕກ ໃບອັນນັ້ນແຕກ ໃບແຕກເລີຍພີ່ນ້ອງເອີຍ. ມັນຕຳອີສັງ ຄິດວ່າຊ່າງ ຈັກກໍມີແນວຕຳມາຈັກ ມັນຕຳ. ໂອ້ ຈະໄດ້ຊື້ປ່ຽນໃບໃໝ່ເນາະ. ເພິ່ນຕັດສັງກະສີ ຊ່າງຊິຕັດໄປເຮັດຕົວໃດນີ້ ເຮັດສວນໃດນີ້? ຮະ? ວ່າຊິຕັດໄປເຮັດສວນໃດນີ້? ທັງນຳເຂົາ. ໂອ້ ເພິ່ນໃຫ້ຕັດເນາະ ເຮົາກໍເລີຍໄດ້ຕັດໃຫ້ເນາະ. ແຕ່ວ່າໃບແຕກເລີຍພີ່ນ້ອງເມື່ອກີ້. ໂອ້ ແຂງເຕີບເດ້ ສະແດງວ່າສັງກະສີອາລູຊິງບໍ່ ກໍບໍ່ຮູ້ຄືກັນເນາະ. ຕອນນີ້ຢືນຢູ່ໃນຕະຫຼາດພີ່ນ້ອງ. ມືໃໝ່ເນາະ. ມື້ນີ້ມັນບໍ່ທ່ວງບໍ່ທັນແລ້ວ ມັນຄ່ຳພ້ອມເນາະ. ຄືວ່າຊ່າງເຮັດຜູ້ດຽວມື້ນີ້ ອີກຄົນໜຶ່ງໄປໃສຊ່າງ? ຄາວຽກ. ໂອ້ ເພິ່ນຄາວຽກເນາະ. ມື້ອື່ນເພິ່ນມາຕິຮ່ວມງານ? ມາເນາະ ເພາະວ່າທາງທີມງານກະຊິໄດ້ຜູກຂໍ້ຕໍ່ແຂນເພິ່ນເນາະ ກໍເລີຍຕ້ອງມາຄົບໝົດເນາະ. ມຸງຫັ້ນຊິແລ້ວ ມຸງຫັ້ນແລ້ວແລ້ວມື້ນີ້. ມຸງແລ້ວນະ. ຍັງແຕ່ລົມ. ເບິ່ງຄົວໄກ່ຕໍ່ພີ່ນ້ອງ. ຫຼັງຈາກທີ່ເຮົາເບິ່ງເພິ່ນເຮັດຄົບເຮັດກິນເນາະພີ່ນ້ອງເນາະ ກໍຖືວ່າອົບອຸ່ນເນາະ ພາບລວມໆໃນງານຂອງອັນມື້ຕຽມງານເນາະ ຂຶ້ນເຮືອນແມ່ຄຳຕາໃນມື້ນີ້ເນາະພີ່ນ້ອງເນາະ. ກໍຖືວ່າ ປາດ ດີອົກດີໃຈນຳແມ່ເພິ່ນເດ້ພີ່ນ້ອງ ເພິ່ນຈະບໍ່ໄດ້ນອນໃນນີ້ແລ້ວພີ່ນ້ອງເອີຍເນາະ. ອີກມື້ດຽວເທົ່ານັ້ນເພິ່ນກໍຈະບໍ່ໄດ້ນອນໃນນີ້ແລ້ວ ເພິ່ນຈະໄດ້ຍ້າຍຂຶ້ນໄປນອນເຮືອນຫຼັງໃໝ່ຂອງເພິ່ນເນາະ. ແລ້ວກະເຮົາ ເມື່ອກີ້ເຮົາສອບຖາມທີມງານເດີພີ່ນ້ອງເດີເນາະ ກໍມີຂໍ້ມູນເລັກນ້ອຍເນາະ ເລື່ອງໂຕະເລື່ອງຕັ່ງນີ້ເນາະ ເພິ່ນຈະສັ່ງມາຫ້າຊຸດເນາະ ກໍຄືມາໄວ້ໃນນີ້ແຫຼະພີ່ນ້ອງ ແລ້ວກໍໃນຫັ້ນແດ່ເນາະ ຫ້າຊຸດພີ່ນ້ອງເອີຍເນາະ. ກະມູນລະຄ່າກໍໜ້າຈະປະມານແສນກວ່າກີບນີ້ແຫຼະພີ່ນ້ອງເອີຍເນາະ ໜ້າຈະບໍ່ແພງເນາະ. ແລ້ວກະຕອນນີ້ບ່າວຫຼ້ານ້ອຍກະຊິໄດ້ໄປເຮັດຢູ່ຄົວກິນນຳເພິ່ນພີ່ນ້ອງເອີຍ ຄືຊິໄປເຮັດໄກ່ຜູກແຂນຫັ້ນແຫຼະເນາະ. ກໍຄືທີ່ຕົ້ນຄລິບເຮົາໄດ້ເວົ້າອັນໄວ້ວ່າຊິໄປເຮັດຄົງເຮັດໄກ່ແຫຼະ ບາງເທື່ອກໍຈະໄດ້ຖ່າຍໃຫ້ພີ່ນ້ອງເບິ່ງເດີພີ່ນ້ອງເດີເນາະ ບາງເທື່ອກໍຈະບໍ່ໄດ້ຖ່າຍເນາະ. ຈັ່ງໃດກໍຝາກທຸກຄົນໄປຕິດຕາມຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ກໍບ່າວຫຼ້າຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ.